ບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການຫຼວງພະບາງງາມແທ້ໂອ. ແລະມື້ນີ້ເນາະ ບັນດາທ່ານ ຕຸລີຈະພາໄປຮູ້ຈັກ ແລະກະຮຽນຮູ້ກ່ຽວກັບການເຮັດຂະໜົມທີ່ເປັນຂະໜົມພື້ນບ້ານຂອງຫຼວງພະບາງ ເຊິ່ງກໍມີຫຼາກຫຼາຍຂະໜົມເລີຍເນາະ ທີ່ເປັນເອກະລັກພື້ນບ້ານຂອງຫຼວງພະບາງນັ້ນເອງ ເຊິ່ງວ່າຈະພາທ່ານນັ້ນໄປຊິມ ແລະກະຈະໄດ້ຮຽນຮູ້ກ່ຽວກັບການເຮັດຂະໜົມນຳອີກ. ສຳລັບໃນມື້ນີ້ ພິເສດສຸດໆເລີຍ ລາຍການຂອງພວກເຮົາຈະມີແຂກຮັບເຊີນທີ່ຈະມາຮ່ວມຫຼິ້ນກິດຈະກຳ ແລະສ້າງຄວາມມ່ວນຊື່ນຢູ່ໃນລາຍການ ເຊິ່ງວ່າຈະແມ່ນໃຜນັ້ນ ຖ້າຕິດຕາມພ້ອມກັນເດີ. ແລະຕອນນີ້ຕຸລີກໍພ້ອມແລ້ວເນາະ ທ່ານຜູ້ຊົມພ້ອມແລ້ວບໍ່? ຖ້າພ້ອມແລ້ວກໍຕາມຕຸລີມາເລີຍເດີ ໄປພ້ອມໆກັນເລີຍ.ສະບາຍດີນິລາ. ສະບາຍດີ ສະບາຍດີ ນິລາ ດວງມີໄຊເນາະ. ແລະນີ້ກໍຄືແຂກຮັບເຊີນສຸດພິເສດ ຕຳແໜ່ງກໍຄືນາງສັງຂານຫຼວງພະບາງປີ 2019 ນັ້ນເອງເນາະ. ຫຼາຍທ່ານຈະໄດ້ຄຸ້ນໜ້າຄຸ້ນຕາກັນຢູ່ແລ້ວເນາະ ສຳລັບນິລາ ດວງມີໄຊ. ແລະມື້ນີ້ເນາະ ທາງລາຍການຂອງພວກເຮົາຈະພານິລາໄປຮຽນຮູ້ການເຮັດຂະໜົມ. ແຕ່ວ່າກ່ອນອື່ນໝົດທີ່ຈະໄປ ເອື້ອຍຢາກໃຫ້ນິລາເວົ້າຄວາມຮູ້ສຶກຂອງນິລາກ່ຽວກັບການທີ່ໄດ້ຮັບຕຳແໜ່ງນາງສັງຂານຫຼວງພະບາງປີ 2019 ວ່າຫຼັງຈາກໄດ້ຮັບຕຳແໜ່ງມາແລ້ວຮູ້ສຶກແນວໃດແດ່ເນາະ? ຢາກໃຫ້ເວົ້າຄວາມຮູ້ສຶກໜ້ອຍໜຶ່ງ. ໂດຍຄວາມຮູ້ສຶກເລິກໆເລີຍເນາະ ດີໃຈມາຕະຫຼອດເລີຍ ເພາະວ່າດີໃຈທີ່ໄດ້ເປັນສ່ວນຮ່ວມ ເປັນກະບອກສຽງໃນການເຜີຍແຜ່ວັດທະນະທຳ ໂດຍເປັນຕົວແທນຂອງແມ່ຍິງລາວໃນການຮັກສາຮີດຄອງປະເພນີ. ໂດຍເນາະ ຄຳຕອບນີ້ກໍຖືວ່າເປັນຄຳຕອບນາງສັງຂານແທ້ໆເລີຍເນາະ. ແລ້ວກະມື້ນີ້ເອງ ຕຸລີກໍດີໃຈຫຼາຍເນາະ ທີ່ນິລາໄດ້ມາຮ່ວມລາຍການກັບພວກເຮົາ ແລ້ວກໍຈະໄປຮ່ວມເຮັດຂະໜົມນຳອີກ. ສະນັ້ນແລ້ວ ພ້ອມແລ້ວບໍ່? ພ້ອມ. ພ້ອມແລ້ວຄືກັນ ໄປກັນເລີຍ. ຕອນນີ້ນິລາຮຽນຢູ່ໃສ? ດຽວນີ້ຮຽນຢູ່ ມສ ປ້ອມຄຳ ຢູ່ ມ.7 ແລ້ວ. ມ.7 ແລ້ວ. ໂດຍ. ມີແຜນຈະໄປຮຽນຫຍັງຕໍ່ບໍ່? ຄິດໃນໃຈຢູ່ ແຕ່ຍັງບໍ່ໄດ້ຕັດສິນໃຈ. ຍັງບໍ່ໄດ້ຕັດສິນໃຈກັນເນາະ. ເອື້ອຍຢາກຖາມເລື່ອງໜຶ່ງ ກໍຄືແບບໃນມື້ຄືນສຸດທ້າຍຂອງມື້ປະກວດເນາະ ກໍຄືວ່າຫຼັງຈາກປະກາດລາຍຊື່ໄປຮຽບຮ້ອຍແລ້ວ ແບບລາຍຊື່ທີ 1 ທີ 2 ທີ 3 ໃນຮອບເຈັດຄົນຫັ້ນນະ ໂດຍ ແລ້ວແບບຕອນທີ່ຈະແບບເປັນຊື່ນິລາເປັນຜູ້ສຸດທ້າຍ ແບບເປັນຜູ້ທີເຈັດຫັ້ນນະ ແບບຮູ້ສຶກແນວໃດຕອນນັ້ນ? ຕື່ນຕັນ ຫຼືວ່າແບບແນວໃດແດ່? ຄິດມາແລ້ວຍັງຕື່ນເຕັ້ນຢູ່. ໂດຍ. ມັນຕົກໃຈນະ ຕົກໃຈ ເພາະວ່າເປັນຄົນສຸດທ້າຍ. ແມ່ນ. ໂດຍ. ແຕ່ກະສັດທາຢູ່ວ່າເຮົາໄດ້ເຂົ້າໄປໃນຈຸດໆນັ້ນ. ເປັນໄງ ຮູ້ສຶກແບບຕື່ນຕັນຫັ້ນແຫຼະເນາະ. ແມ່ນ. ແບບນ້ຳຕາໄດ້ອອກມາເລີຍ. ແມ່ນ. ແລ້ວເອື້ອຍຢາກຖາມອີກຢ່າງໜຶ່ງວ່າ ຫຼັງຈາກນິລາໄດ້ຮັບຕຳແໜ່ງແລ້ວເນາະ ກະນິລາໄດ້ປະສົບການຫຍັງແດ່ຈາກການປະກວດໃນຄັ້ງນີ້? ໂດຍກອງປະກວດນີ້ ມັນໃຫ້ປະສົບການນຳພາແກ່ຊີວິດ ເປັນບົດຮຽນໜຶ່ງ ເຊັ່ນວ່າເຮົາໄດ້ມິດຕະພາບດີໆຈາກໝູ່ເພື່ອນ ເຂົາເຈົ້າສິດສອນເລື່ອງມາລະຍາດ ການເຂົ້າສັງຄົມ ແລ້ວກະມັນເປັນປະສົບການຄວາມຊົງຈຳດີໆອັນໜຶ່ງຂອງຊີວິດ ທີ່ເຮົາຈະໄປໃຊ້ໄດ້ໃນອະນາຄົດ ໃຊ້ໄດ້ໃນປັດຈຸບັນ ໂດຍ ໃຊ້ໄດ້ທຸກເທື່ອເລີຍ. ດີເນາະ ກໍຖືວ່າໄດ້ປະສົບການຊີວິດໃໝ່ໆຫຼາຍຢ່າງ ທີ່ເອົາໄປໃຊ້ໃນອະນາຄົດໄດ້ເນາະ ເອົາໄປປັບໃຊ້ໄດ້ວ່າຊັ້ນຊະ. ແມ່ນ. ແລ້ວໄປໃສມາໃສກໍຈະມີແບບຄົນທັກທາຍ ຄົນຂໍຖ່າຍຮູບຫຍັງປະມານນີ້ແມ່ນບໍ່? ໂດຍ ຊ່ວງນີ້ ມີຫຼາຍ ມີຫຼາຍ. ດຽວຈັກໜ້ອຍກໍຂໍຖ່າຍຮູບຄືກັນ ເອົາເຊລຟີ. ອີ່ຫຼ້າ? ໜ້ອຍໜຶ່ງ ໜ້ອຍໜຶ່ງເນາະ. ມື້ນີ້ບໍ່ຮ້ອນປານໃດ ຍັງໄຄແດ່ ມີລົມພັດແດ່ ຂີ່ລົດຖີບກໍສະບາຍໜ້ອຍໜຶ່ງ. ຮອດແລ້ວ ເຮືອນຊານບ່ອນທີ່ເຮົາຈະມາເຮັດຂະໜົມ. ຮອດແລ້ວເຮືອນຈັນ. ມີລາມາເຮືອນຈັນຕະຫຼອດຢູ່ບໍ່? ກະມາໃນຊ່ວງທີ່ເຂົາເຈົ້າຈັດງານ. ມັກມີກິດຈະກຳຕະຫຼອດເນາະ ແມ່ນ ແບບມາຍ່າງເລາະ ກິນຫັ້ນກິນນີ້ ແລ້ວກະຊື້ເຄື່ອງເນາະ. ແມ່ນ ຂອງກິນແຊບ. ແມ່ນ. ເຮືອນຫຼັງນີ້ແມ່ນສ້າງຂຶ້ນໃນປີ 1900 ໂດຍແມ່ນທ່ານ ທອງ ໄຊຍະສິດ ເປັນຜູ້ສ້າງ ຫຼື ພະຍາເມືອງແສນ. ເຮືອນຫຼັງນີ້ແມ່ນເຈົ້າຊີວິດເປັນຜູ້ມອບໃຫ້ ເພື່ອເປັນຂອງຂວັນໃນການສ້າງຄອບຄົວໃໝ່ຂອງເພິ່ນເນາະ. ຫ້ອງໂຖງນີ້ແມ່ນໃຊ້ສຳລັບບາສີເນາະ ແລ້ວກະພິທີກຳຕ່າງໆ ແລ້ວກະພວກເຮົາກໍຈະມີເຄື່ອງວາງສະແດງ. ຂອບໃຈນ້ອຍຫຼາຍໆເດີ ທີ່ໃຫ້ຂໍ້ມູນເນາະ ຂອບໃຈ. ແລະຕອນນີ້ພວກເຮົາກໍພ້ອມແລ້ວເນາະ ທີ່ຈະໄປເຮັດຂະໜົມ. ອີ່ຫຼ້າພ້ອມແລ້ວບໍ່? ພ້ອມ. ແຕ່ວ່າກ່ອນອື່ນໝົດເນາະ ພວກເຮົາຕ້ອງໄດ້ໄປປ່ຽນຊຸດກັນກ່ອນ. ເອົາເປັນວ່ານັບໜຶ່ງ ສອງ ສາມ ແລ້ວໄປເລີຍ. ໜຶ່ງ ສອງ ສາມ. ຮຽບຮ້ອຍແລ້ວ. ງາມ. ໃສ່ເບິ່ງ ປິ່ນຮອບໜຶ່ງກ່ອນ ປິ່ນຮອບໜຶ່ງກ່ອນ. ງາມ ງາມ ງາມ. ແອັກເຊັສຊໍຣີມາພ້ອມເນາະ. ແລະຕອນນີ້ພວກເຮົາກໍໄດ້ປ່ຽນຊຸດຮຽບຮ້ອຍແລ້ວ ເພື່ອຈະເຂົ້າກັບບັນຍາກາດເຮືອນຈັນ. ຖ້າພ້ອມແລ້ວ ໄປກັນເລີຍ. ສະບາຍດີປ້າໝອນ. ສະບາຍດີ. ທ່ານຜູ້ຊົມ ແລະຕອນນີ້ເນາະ ຕຸລີກັບມິລາກໍຢູ່ກັບປ້າໝອນເນາະ ທີ່ຢູ່ຂ້າງໆຕຸລີ. ເຊິ່ງມື້ນີ້ພວກເຮົາຈະໄດ້ມາຮຽນຮູ້ກັນວ່າຂະໜົມພື້ນບ້ານ ຫຼືວ່າຂະໜົມພື້ນເມືອງຂອງຫຼວງພະບາງນີ້ມີຫຍັງແດ່ເນາະ. ໂດຍ. ມິລາມັກກິນອັນໃດແດ່ນີ້? ມັກໝົດເລີຍບໍ່? ເນາະ. ແຕ່ວ່າກ່ອນອື່ນໝົດເນາະ ຢາກໃຫ້ປ້າໝອນແນະນຳຂະໜົມແຕ່ລະຢ່າງໃຫ້ພວກເຮົາໄດ້ຮູ້ກັນກ່ອນເນາະວ່າ ມີຂະໜົມຫຍັງແດ່ທີ່ຢູ່ໃນຜາທີ່ໄດ້ກະກຽມໄວ້ນີ້. ອັນນີ້ແມ່ນຂະໜົມຂີ້ໜູເນາະ ຂອງພື້ນບ້ານເນາະ ຂອງຕັ້ງແຕ່ເຊັ່ນພໍ່ເຊັ່ນແມ່ເຮົາພຸ້ນແຫຼະນີ້ນະ. ອັນຈານທີສອງນີ້ແມ່ນຂະໜົມໝໍ້ທອດ ເຂົ້າຂີ້ໜູກັບຂະໜົມໝໍ້ທອດ. ຂໍຊີມໄດ້ບໍ່ປ້າໝອນ? ໄດ້ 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 ຊີມໄດ້ ຊີມໄດ້ ຊີມໄດ້ເລີຍວ່າ. ເລີ່ມຈາກຕົງນີ້ກັນກໍໄດ້. ຂະໜົມຫຍັງປ້າໝອນ? ອັນນີ້ແມ່ນຂະໜົມຫົວງອກ ອັນນີ້ ຂະໜົມຫົວງອກນີ້ກໍເປັນຂະໜົມທີ່ວ່າສາວຫຼວງພະບາງເຮົານິຍົມກິນຕັ້ງແຕ່ເຊັ່ນພໍ່ເຊັ່ນແມ່ມາຄືກັນ ວ່າຊັ້ນຊະ. ໂດຍ. ແລ້ວມັນບໍ່ໄດ້ຖິ້ມບໍ່ໄດ້ປະ ມີວຽກມີງານຫຍັງກໍມີຂະໜົມຫົວງອກ ຂະໜົມໝໍ້ທອດ. ອັນນີ້ທາງໃນເປັນໝາກຖົ່ວ ທາງໃນນີ້ເປັນໝາກຖົ່ວ. ເຄີຍກິນບໍ່? ຕົວນີ້ຫຍັງ? ແຊບເນາະ ຫວານເນາະ. ແມ່ນແຫຼະ. ອັນນີ້ແມ່ນເຂົ້າຕົ້ມເນາະ ເຂົ້າຕົ້ມ ອັນນີ້ເຂົ້າຕົ້ມໝາກຖົ່ວ ອັນນີ້ເຂົ້າຕົ້ມໝາກກ້ວຍ. ອັນນີ້ລາງຄົນເພິ່ນກໍມັກອັນທີ່ວ່າເອົາເຂົ້າສານມາຊາວ ແລ້ວກໍມາຕົ້ມ. ໂດຍ. ຕົ້ມກັບ ເພາະເຮົາມັກເວົ້າວ່າແບບອັນເຂົ້າຕົ້ມເຂົ້າໜົມຊີ້ເນາະ ເພາະວ່າມັນຈະມີແບບຄູ່ກັນເນາະ. ແມ່ນ ມີເຂົ້າຕົ້ມແບບຫວານແດ່ຊີ້ເນາະ ແລ້ວກໍມີຂະໜົມ. ຕໍ່ເລີຍກໍໄດ້ປ້າໝອນ. ອັນນີ້ແມ່ນຂະໜົມບ້າບິນເນາະ ຂະໜົມບ້າບິນນີ້ແມ່ນຂອງເຫວີຍຂອງເຈົ້າຊີວິດແຕ່ເມື່ອກ່ອນ. ໂດຍ. ກໍບໍ່ໄດ້ປະເດ້. ໂດຍ ໂດຍ. ຖືວ່າສືບທອດມາເນາະ. ແມ່ນ ສືບທອດມາ ຕໍ່ລູກຕໍ່ຫຼານ. ອັນນີ້ຈານໃຫຍ່ ເອົາກັບບ້ານໄດ້ບໍ່? ຄັນວ່າຫຼານ ແມ່ນແຫຼະ ພວກຫຼານຊິປັນກັນ. ເອົາປັນກັນກໍເອົາໄປແບ່ງຜູ້ອື່ນກິນແດ່. ໂດຍ ໂດຍ ໂດຍ. ບອກກ່ອນ ຂະໜົມຫຍັງ? ອັນນີ້ແມ່ນຂະໜົມມັນນັ້ນເດ້ ຂະໜົມມັນຕົ້ນເດ້ນີ້ ພື້ນບ້ານແທ້ໆ ພື້ນບ້ານແທ້ໆແຫຼະ ຂະໜົມມັນຕົ້ນນີ້ນະ. ກິນຫຼາຍຢູ່ ແຕ່ວ່າບໍ່ມີໄສ້ຢູ່ໃນ. ໂດຍ. ແຕ່ວ່າມັນຕົ້ນສົດໆ. ໂດຍ. ແຕ່ວ່າໃສ່ນ້ຳຕານ. ແມ່ນແຫຼະ. ແລ້ວເມື່ອເວລາເພິ່ນອີ່ມາໜຶ້ງນີ້ ເພິ່ນກໍມາປອກກາບອອກ ແລ້ວກໍມາລ້າງມາ ໂດຍ ມັນກໍມາຫໍ່ ມາຫໍ່ເອົາແຕ່ອັນຝຸ່ນ ໂດຍ ຂອງມັນ ແລ້ວກໍມີມັນ ແລ້ວກໍ ແມ່ນແຫຼະ. ສີເຫຼືອງນີ້ກໍຄື ອັນສີເຫຼືອງນີ້ແມ່ນໝາກຟັກ ຟັກຄຳ. ອັນນີ້ແມ່ນເຂົ້າກຳ ອັນນີ້ນະ ເຂົ້າກຳ ເພິ່ນເອີ້ນວ່າຂະໜົມແໜບເດ້. ອໍ ແຕ່ວ່າມັນແບບກວນແລ້ວແມ່ນບໍ່? ບໍ່ ເພາະວ່າບໍ່ເຫັນເປັນເມັດເຂົ້າຫັ້ນນະ. ອັນນີ້ເພິ່ນມາໂມ້ນີ້ ໂມ້. ແມ່ນແຫຼະ ມາໂມ້ ໂມ້ແລ້ວເພິ່ນກໍມານວດໃສ່ນ້ຳ. ໂດຍ ໂດຍ ນ້ຳ. ໂດຍ. ແລ້ວເພິ່ນກໍມາຫໍ່. ອ່ະ ຖືກໃຈມິລາລະ ຮອດຕອນຊິມແລ້ວ ຢາກຊິມແຮງ. ຊິມໄດ້ລະ ມິລາເລີ່ມເລີຍ ເລີ່ມເລີຍ. ເລືອກກິນນີ້ໝົດກ່ອນແມ່. ມີຫຼາຍກິນຢູ່. ເອົາເປັນວ່າ ປ້າບໍ່ຕ້ອງປ່ອຍໃຫ້ພວກເຮົາກິນກັນນະ. ຄັນປ່ອຍແລ້ວພວກເຮົາກິນຢູ່ນີ້ແຫຼະ ບໍ່ເຊົາຈັກເທື່ອ. ເອົາເປັນວ່າຕໍ່ໄປມື້ນີ້ພວກເຮົາພິເສດເນາະ ປ້າໝອນຈະພາຕຸລີກັບມິລາເຮັດຂະໜົມ ນັ້ນກໍຄືຂະໜົມ ຂະໜົມດອກສໍ ຂະໜົມດອກສໍເນາະ. ຢາກອີກແຫຼະ ຫາກໍກິນ. ດຽວຖາມກ່ອນ ເປັນເອກະລັກຂອງຫຼວງພະບາງແທ້ໆເລີຍແມ່ນບໍ່ ຂະໜົມດອກສໍ? ເລື່ອງຂະໜົມດອກສໍນີ້ເປັນເອກະລັກຂອງຫຼວງພະບາງ ຕັ້ງແຕ່ເຊັ່ນພໍ່ເຊັ່ນແມ່ເຮົາພຸ້ນແຫຼະ. ໂດຍ ແຕ່ຂອງຫວານແຕ່ລະປະເພດນີ້ແມ່ນລ້ວນແຕ່ຂອງຫຼວງພະບາງຈິງໆ ບໍ່ແມ່ນມາຈາກບ່ອນອື່ນ. ໂດຍ ເອົາເປັນວ່າມື້ນີ້ຈະໄດ້ມາຮຽນຮູ້ວິທີການເຮັດຂະໜົມດອກສໍເນາະ. ສະນັ້ນແລ້ວຄິດວ່າປ້າໝອນກໍໄດ້ຕຽມອຸປະກອນ ແລ້ວກໍວັດຖຸດິບຕ່າງໆໄວ້ໃຫ້ຕຸລີ ແລ້ວກໍມິລາ ເພື່ອຈະໄດ້ລອງຮຽນເຮັດຂະໜົມນັ້ນເອງເນາະ. ສະນັ້ນແລ້ວຢາກໃຫ້ປ້າໝອນພາພວກເຮົາໄປທີ່ບ່ອນເຮັດຂະໜົມກັນເລີຍ. ພ້ອມແລ້ວໄປເລີຍ. ທ່ານຜູ້ຊົມ ແລະຕອນນີ້ເນາະ ກໍພວກເຮົາພ້ອມແລ້ວທີ່ຈະມາຮຽນຮູ້ວິທີການເຮັດຂະໜົມດອກສໍ ເຊິ່ງວ່າຜູ້ທີ່ຈະນຳພາເຮັດກໍຄືປ້າໝອນທີ່ໜ້າຮັກຂອງພວກເຮົານີ້ເອງເນາະ ແລ້ວກໍມີຜູ້ຊ່ວຍຢູ່ທາງຂ້າງ ແລະທາງຫຼັງອີກເນາະ ຕຽມໃບຕອງ ແລ້ວກໍຂູດໝາກພ້າວ. ເຊິ່ງວ່າຕອນນີ້ຢູ່ທາງດ້ານໜ້າເນາະ ກໍຈະມີເປັນວັດຖຸດິບຕ່າງໆທີ່ໃຊ້ໃນການເຮັດຂະໜົມ ແມ່ນບໍ່ປ້າໝອນ? ແມ່ນ ແລະຕໍ່ໄປຢາກໃຫ້ປ້າໝອນອະທິບາຍໃຫ້ພວກເຮົາຟັງເນາະ ວ່າມີສ່ວນປະສົມຫຍັງແດ່ທີ່ຈະເຮັດຂະໜົມດອກສໍ. ເບື້ອງຕົ້ນນີ້ກ່ອນຈະເຮັດເປັນຮູບປະພັນຂອງຂະໜົມດອກສໍເນາະ ອັນທີໜຶ່ງແມ່ນເຂົ້າ ແປ້ງເຂົ້າໜຽວ ອັນນີ້ແມ່ນໂຕເປັນເມັດ ອັນນີ້ເປັນແປ້ງແລ້ວນີ້ນະ. ກໍຄືອັນທຳອິດກໍຄືເປັນແປ້ງເຂົ້າໜຽວເນາະ. ໂດຍ ອັນທີສອງມາແລ້ວແມ່ນດອກສໍ ອັນນີ້ແມ່ນ ອັນນີ້ຄັນຊິເວົ້າໄປແລ້ວແມ່ນນາງເອກ ກຳລັງເປັນດອກເນາະ. ໂດຍ ຫຼັງຈາກຊັ້ນແລ້ວເຮົາມາຕາກແຫ້ງເນາະ ຕາກແຫ້ງແລ້ວເຮົາມາບົດ ມາປະກອບເຂົ້າອັນແປ້ງເຂົ້າໜຽວນີ້ ກໍຈະມີໝາກພ້າວ ຈະມີໝາກພ້າວນີ້ເປັນມາປະກອບເຂົ້າໃຫ້ມັນມັນ ແລ້ວກໍມັນມີລົດຫວານ ເຮົາຈະຕ້ອງເອົານ້ຳອ້ອຍເນາະ ແລ້ວສ່ວນທີ່ວ່າມາປະກອບເຂົ້າມາແລ້ວ ຈະມາເປັນແປ້ງເຂົ້າໂຕນັ້ນຫັ້ນ. ອັນນີ້ກໍຄືວ່າສ່ວນປະສົມທີ່ເຮົາ ແຕ່ວ່າ ເອົາມາແປ້ງ ມາ ອັນນີ້ແມ່ນແປ້ງເຂົ້າ ແລ້ວກໍດອກສໍ ໝາກພ້າວ ນ້ຳອ້ອຍ ຈະມາເປັນເຂົ້າເນາະ. ເຮົາຄ້ຽວບໍ່? ບໍ່ໄດ້ຄ້ຽວ ແປວ່າເຮົາມານວນ ມານວນ ໃນ ບັດນີ້ເຮົາຈະເຮັດ ເພິ່ນເອີ້ນວ່າຂະໜົມດອກສໍອົວໃນເນາະ. ເຈົ້າຈະມັກໃນໝາກງາບໍ່ ຫຼືວ່າໃນໝາກຖົ່ວນີ້ບໍ່ ຊີ້ນະ ເອົາແຕ່ເຮົາມັກ. ສະນັ້ນແລ້ວບໍ່ມີນ້ຳຕານເລີຍຢູ່ໃນສ່ວນປະສົມ ຖືວ່າໃສ່ນ້ຳອ້ອຍເນາະ ຖືວ່າເປັນວັດຖຸດິບເນາະ ແບບທາງທຳມະຊາດທັງໝົດ. ແມ່ນ ແລະຕອນນີ້ຢາກຂໍອະນຸຍາດໃຫ້ປ້າໝອນເນາະ ສອນພວກເຮົາແດ່ວ່າຈະເລີ່ມແບບໃດ ຂັ້ນຕອນທຳອິດເລີຍທີ່ຈະເຮັດຂະໜົມດອກສໍເນາະ ຕ້ອງກະກຽມອັນໃດກ່ອນ? ອັນທີໜຶ່ງເນາະ ໂດຍ ຕ້ອງມາເອົາເຂົ້າຫັ້ນ ຢ່າງນີ້ເນາະ ເອົາເຂົ້ານີ້ເນາະ ມາປັ້ນ ປັ້ນເລີຍ ປ້າໝອນປັ້ນເລີຍ ດຽວພວກເຮົາຈະເຮັດຕາມປ້າໝອນເລີຍເນາະ. ດຽວປະມານສ່ຳໃດ? ຫຼາຍໆບໍ່? ປະມານນີ້ເນາະ. ໂອເຄ ມິລາ ດຽວມິລາຈະມີຜູ້ຊ່ວຍຂ້າງໆ. ໂດຍ ຫຼັງຈາກຊັ້ນແລ້ວເອົາໃນມາໃສ່ ເຮົາປັ້ນແບບໃດປ້າໝອນ? ປັ້ນໃຫ້ມັນເປັນລັກສະນະ ລັກສະນະອົງລົງ. ມິລາເຮັດເປັນບໍ່ ລັກສະນະອົງລົງເນາະ? ອໍ ໃຫ້ມັນຄ້າຍໆເປັນຖ້ວຍນ້ອຍໆເນາະ ເພື່ອວ່າຈະໃສ່ໄສ້ທາງໃນເນາະ. ເປັນກ້ອນແລ້ວເນາະ ອັນນີ້ເຮົາກໍຈະໄດ້ເປັນຂະໜົມ ເຊິ່ງວ່າມີໄສ້ມັນດ້າງຢູ່ທາງໃນ. ແມ່ນແຫຼະ ແຕ່ວ່າກິນບໍ່ໄດ້ເທື່ອ ຕ້ອງໄດ້ຜ່ານຂັ້ນຕອນການໜຶ້ງກ່ອນເນາະ. ໂດຍປ້າໝອນອະທິບາຍວິທີພັບໃຫ້ເຮົາແດ່ວ່າພັບແບບໃດ? ຫຼັງຈາກວ່າເອົາຂະໜົມໃສ່ແລ້ວ ເຮົາຕ້ອງມາປິ່ນເບິ່ງວ່າອັນນັ້ນມັນທາງປາຍ ຫົວມັນເນາະ. ອໍ ເຮົາເບິ່ງກໍໄດ້. ຕ້ອງແມ່ນ ຄັນຖ້າແມ່ນທາງຫົວມັນກໍຈະຕ້ອງແຂງເນາະ ເຮົາຕ້ອງປິ່ນຜ່າ. ອໍ ທາງ ອັນນີ້ແມ່ນທາງກົກ ນີ້ທາງປາຍ ທາງປາຍຈະອ່ອນ. ແມ່ນແຫຼະ. ອໍ ກໍຖືວ່າເປັນຂະໜົມທີ່ກິນແລ້ວກໍດີຕໍ່ສຸຂະພາບອີກ ເພາະວ່າປ້າໝອນບອກວ່າດອກຊໍເປັນດອກໄມ້ທີ່ເປັນສະໝຸນໄພ ໂດຍ ແລ້ວກໍບຳລຸງເນາະ ເປັນຢາບຳລຸງຮ່າງກາຍອີກດ້ວຍ. ແລະນີ້ກໍໄດ້ອອກມາແລ້ວເນາະ ຂະໜົມດອກຊໍ. ທຳອິດຫັ້ນຕຸ້ຍຄິດວ່າຊິຍາກ ອັນຕອນມາພັບໃບຕອງວ່າຢ່າງນີ້ເນາະ ແຕ່ວ່າມາເບິ່ງແລ້ວກະງ່າຍດີເນາະ ແລ້ວກະພັບອອກມາແລ້ວກະໜ້າຮັກເປັນນ້ອຍໆແບບນີ້. ແລ້ວເຮົາໃຊ້ເວລາໜຶ້ງດົນບໍ່ປ້າໝອນ? ໜຶ້ງປະມານ 20 ນາທີ. ປະມານ 20 ນາທີ 20 ນາທີກໍໄດ້ກິນແລ້ວເນາະ. ເຢ້ ແລ້ວ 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 ຂະໜົມດອກຊໍ. ນີ້ຜົນງານຂອງພວກເຮົາ ກໍຄືການຫໍ່ຂະໜົມດອກຊໍນັ້ນເອງ. ຕອນນີ້ ຫໍ່ແລ້ວ ແລ້ວ ແລ້ວ ແລະຕໍ່ໄປພວກເຮົາກໍຈະນຳໄປໜຶ້ງ ແລະຕອນນີ້ພວກເຮົາກໍພ້ອມແລ້ວເນາະ ທີ່ຈະນຳເອົາຂະໜົມໄປໜຶ້ງນະ ແລ້ວກໍລໍຖ້າເພື່ອຈະຊິມຂະໜົມນັ້ນແລ້ວ. ໄປເລີຍ ໄປກັນ. ແທນ ມາແລ້ວ ປ້າໝອນຫຼິ້ນນຳ. ແລ້ວສຳລັບຂະໜົມດອກຊໍເນາະ ກໍຕ້ອງຂອບໃຈປ້າໝອນ ແລ້ວກໍຂອບໃຈໂສດາເນາະ ທີ່ຊ່ວຍພວກເຮົາເຮັດຂະໜົມດອກຊໍໃນມື້ນີ້ ແລ້ວກໍພວກເຮົາໄດ້ລົງມືເຮັດເອງເລີຍເນາະ. ແລ້ວກະສຳລັບຕອນນີ້ເຖິງເວລາແລ້ວທີ່ພວກເຮົາຈະມາຊິມເບິ່ງລົດຊາດວ່າຂະໜົມດອກຊໍນີ້ຈະແຊບສົມຄຳລ່ຳລື ສົມກັບທີ່ເປັນຂະໜົມພື້ນບ້ານຂອງຫຼວງພະບາງແທ້ບໍ່ເນາະ. ໂອເຄ ມີລາມາແລ້ວ. ຕຳນານຂັບທຸງມ່ວນໃຈແທ້ໂອ ປູສີ ແລະ ທຳ ເຮົາແກະອອກມາເນາະ ກໍຄືວ່າຈະໄດ້ ໂດຍ ແມ່ນແຫຼະ ຈະມີຄວາມຫອມຂອງດອກຊໍ. ກິ່ນຈະຄືກິ່ນຂອງທຽນເນາະ ຈະເປັນຫອມໆ ແບບກິ່ນທຽນ ແລ້ວກໍໄດ້ກິ່ນຫອມຂອງໃບຕອງທີ່ຫໍ່ອີກນຳເນາະ. ແລ້ວກໍທີ່ສຳຄັນແມ່ນຄືມິລາເວົ້າ ເວລາເປີດອອກມາຈະບໍ່ຕິດໃບຕອງເນາະ. ອັນນີ້ແມ່ນຄວາມພິເສດຂອງຂະໜົມ ຂອງຂະໜົມອັນນີ້ນະ. ດອກຊໍເນາະ ປ້າໝອນ ກໍຄືວ່າເຮົາຈະສາມາດໄປເກັບດອກຊໍໄດ້ເນາະ ສະເພາະແຕ່ໃນໄລຍະເວລາເດືອນ 3 ເດືອນ 3 ເດືອນ 5 ເຖິງເດືອນ 5 ເທົ່ານັ້ນ. ມື້ໄດ້ເຫັນແລ້ວມີແຕ່ຄວາມປະທັບໃຈ ວິຖີຊີວິດຜູ້ຄົນເຊິ່ງດຶງດູດໃຈ ໄມຕີທີ່ໄດ້ຮັບ ຄືຄວາມສຸກທີ່ເຝົ້າຕາມຫາ ທີ່ແຫ່ງຄວາມປະທັບໃຈທີ່ບໍ່ມີ ແຊບຫຼາຍທ່ານຜູ້ຊົມ ແບບຄວາມແຊບ ແລ້ວກະຄວາມຫວານລົງຕົວພໍດີເນາະ ແລ້ວກະຄວາມຫວານກໍຄືເປັນຄວາມຫວານທຳມະຊາດທີ່ໄດ້ມາຈາກນ້ຳອ້ອຍເນາະ. ແລ້ວກະສຳລັບເນາະ ທ່ານຜູ້ຊົມທ່ານໃດທີ່ຍັງບໍ່ທັນໄດ້ລອງຊິມເນາະ ຫຼືວ່າຍັງບໍ່ເຄີຍກິນຈັກເທື່ອ ສຳລັບຂະໜົມດອກຊໍເນາະ ທີ່ເປັນຂະໜົມເອກະລັກພື້ນບ້ານຂອງຫຼວງພະບາງນັ້ນເອງ ຫຼືວ່າທ່ານໃດທີ່ຢູ່ຫຼວງພະບາງເອງ ບາງທີກໍອາດຈະໄດ້ຍິນແຕ່ຊື່ ແຕ່ວ່າຍັງບໍ່ໄດ້ລອງຊິມຈັກເທື່ອ ຫຼືວ່າທ່ານຜູ້ຊົມທີ່ຢູ່ແຂວງອື່ນໆເນາະ ຖ້າຫາກວ່າຢາກມາສຳຜັດ ຫຼືວ່າຢາກລອງລົງມືເຮັດຂະໜົມດອກຊໍທີ່ພວກເຮົາໄດ້ເຮັດໃນມື້ນີ້ ກໍສາມາດມາໄດ້ທີ່ເຮືອນຈັນເດີ ກໍຈະໄດ້ຮັບການຕ້ອນຮັບອົບອຸ່ນແບບນີ້ເນາະ ບໍ່ວ່າຈະເປັນຈາກປ້າໝອນທີ່ໜ້າຮັກ ແລ້ວກະໂຊດາເນາະ ທີ່ໄດ້ມາຊ່ວຍໃນມື້ນີ້ ແລ້ວກະທີມງານຂອງເຮືອນຈັນກໍຈະຊ່ວຍທ່ານເນາະ ກະກຽມເຂົ້າຂອງຕ່າງໆ ເພື່ອທີ່ຈະເຮັດຂະໜົມນັ້ນເອງ. ແລະສຳລັບມື້ນີ້ທີ່ຂາດບໍ່ໄດ້ເລີຍເນາະ ກໍຕ້ອງຂໍຂອບໃຈປ້າໝອນຫຼາຍໆເດີ ຂອບໃຈອີກຕື່ມບາດໜຶ່ງເນາະ ແລ້ວກໍຂອບໃຈໂຊດານຳທີ່ໄດ້ມາຮ່ວມນຳພວກເຮົາ ແລ້ວກໍມາຊ່ວຍສອນພວກເຮົາເຮັດຂະໜົມໃນມື້ນີ້ເນາະ. ແລ້ວກໍສຳລັບໃນມື້ນີ້ເນາະ ກໍຕ້ອງຂໍຂອບໃຈມິລາອີກຕື່ມເທື່ອໜຶ່ງເດີ ທີ່ມາຮ່ວມລາຍການມາສ້າງສີສັນເນາະ ແລ້ວກໍມາຍາດຂະໜົມເອື້ອຍໄປອີກ ຈະໄດ້ມາຍາດຂະໜົມເອື້ອຍກັບບ້ານນຳເນາະມື້ນີ້. ໃນມື້ນີ້ເນາະ ທີ່ທາງລາຍການໄດ້ພາມິລາມາ ແລ້ວກໍມາຮຽນຮູ້ກ່ຽວກັບການເຮັດຂະໜົມພື້ນບ້ານ ຮູ້ສຶກແບບໃດແດ່? ຮູ້ສຶກດີໃຈທີ່ປ້າໝອນມາສອນວິທີໃຫ້ລະອຽດເລີຍ ເພາະວ່າ ແມ່ນ ກ່ອນໜ້ານີ້ຮູ້ຈັກຂະໜົມດອກຊໍ ແຕ່ຍັງບໍ່ເຄີຍຮູ້ວິທີເຮັດ ຍັງບໍ່ເຄີຍເຫັນດອກຊໍ ແລະພິເສດສຸດໆເລີຍ ທາງລາຍການຂອງພວກເຮົາຕ້ອງຂໍຂອບໃຈກັບຜູ້ໃຫຍ່ໃຈດີທີ່ໄດ້ສະໜັບສະໜູນລາຍການດີໆແບບນີ້ຂອງພວກເຮົາ ນັ້ນກໍຄືໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວນັ້ນເອ ອງ. ແລະພວກເຮົາກໍຫວັງວ່າເນາະ ຜູ້ໃຫຍ່ໃຈດີຄົງຈະສະໜັບສະໜູນລາຍການດີໆແບບນີ້ ໃຫ້ຢູ່ຄູ່ກັບຫຼວງພະບາງຕະຫຼອດໄປເດີເນາະ. ແລະທ່ານຜູ້ຊົມ ສຳລັບລາຍການຫຼວງພະບາງງາມແທ້ໂອ ຕອນທີ 2 ນີ້ ກໍຈະເປັນການຮຽນຮູ້ກ່ຽວກັບການເຮັດຂະໜົມພື້ນບ້ານຂອງຫຼວງພະບາງນັ້ນເອງ. ແລະກໍມື້ນີ້ກໍໄດ້ຮຽນຮູ້ ແລະມີປະສົບການໃໝ່ໆເນາະ ເພື່ອທີ່ຈະເອົາໄປເຮັດກິນຢູ່ບ້ານບໍ ເຮັດກິນນຳຄອບຄົວກໍໄດ້ເນາະ ແລະກໍເປັນປະສົບການໃໝ່ສຳລັບຜູ້ຫຼານເຊັ່ນດຽວກັນ ທີ່ເຮັດຂະໜົມພື້ນບ້ານເນາະ. ແລະທ່ານຜູ້ຊົມ ຕຸລີຢາກຂໍຝາກລາຍການຫຼວງພະບາງງາມແທ້ໂອເນາະ ກໍຄືທ່ານສາມາດຮັບຊົມໄດ້ທາງສອງຊ່ອງທາງ ກໍຄືທາງຊ່ອງທາງ YouTube Channel ກໍຄືຫຼວງພະບາງງາມແທ້ໂອ ແລະ Facebook ຫຼວງພະບາງງາມແທ້ໂອ. ສາມາດຕິດຕາມການເຄື່ອນໄຫວຂອງລາຍການແຕ່ລະຕອນຂອງພວກເຮົາໄດ້ຕາມສອງຊ່ອງທາງນີ້ເລີຍເດີ. ສະນັ້ນແລ້ວໃນມື້ນີ້ ຕຸລີ ແລ້ວກໍພ້ອມທັງປ້າມອນເນາະ ມິລາ ແລ້ວກະໂຊດາ ຈະກ່າວຄຳວ່າສະບາຍດີ ແລ້ວພົບກັນໃໝ່ໃນຕອນໜ້າເດີ. ສະບາຍ